ປ້າ ໜັກທຸກຄົນເລີຍ ໜັກຂະໜາດປະ. ນີ້ທຸກຄົນ ເມື່ອຍນຳອັນນີ້ແຫຼະ ເມື່ອຍນຳເປ້ຂຶ້ນເປ້ລົງນີ້ນະ. ຄິດແທ້ຄິດວ່າທຸກຄົນ ວ່າເຮົານີ້ເນາະ ອີ່ພໍ່ເນາະ. ສຽງລົດຄຸນພໍ່ມາແລ້ວ ໜ້າຈະກຳລັງເອົາໄປຂາຍ ຕົ້ມນີ້ກໍໄດ້. ໂອ້ຍ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າໆເລີຍທຸກຄົນ. ມື້ນີ້ເນາະ ກໍຄືເປັນມື້ທີ່ຈົກຂີ້ຢາງຂາຍທຸກຄົນເນາະ ເປັນມື້ທີ່ນຳຂີ້ຢາງອອກໄປຂາຍ. ກະຊິຕື່ນເຊົ້າໜ້ອຍໜຶ່ງທຸກຄົນເນາະ ຕອນນີ້ 5 ໂມງລະ 5 ໂມງເຊົ້າ. ສ່ວນພໍ່ສົມສັກໜ້າຈະຈົກປະມານ 3-4 ໂມງພຸ້ນແຫຼະທຸກຄົນເນາະ ຕີ 3 ຕີ 4 ພຸ້ນແຫຼະ ເພາະວ່າແບບຟ້າວຈົກກໍຕ້ອງຟ້າວໄປຂາຍທຸກຄົນເນາະ. ຄັນຖ້າວ່າເຮົາໄປຂາຍຊ້າກະຢ້ານແບບເຂົາເຈົ້າຊິຕິດໜີ້ຊັ້ນນະ ເພາະວ່າເຮົາຕ້ອງການໃຊ້ເງິນ. ກໍເລີຍວ່າພວກມີນາກໍຈົກແຕ່ເຊົ້າເນາະ. ສ່ວນພໍ່ສົມສັກກະຈ້າງເອື້ອຍໄທບ້ານເພິ່ນໄປສອງຄົນທຸກຄົນເນາະ ໄປຈົກຊ່ອຍ. ປົກກະຕິກໍຈ້າງອັນອ້າຍເພິ່ນຜູ້ໜຶ່ງ ແຕ່ວ່າອ້າຍເພິ່ນໜ້າຈະບໍ່ວ່າງ ກໍເລີຍວ່າຈ້າງເອື້ອຍສອງຄົນໄປ. ສ່ວນມີນາກໍຈ້າງນ້ອງເພິ່ນມາຄືເກົ່າທຸກຄົນເນາະ ຈົກຄົນດຽວ ແລ້ວກໍພວກມີນາອີກສອງຄົນ ໃສ່ກັນເປັນສາມຄົນ. ພໍ່ສົມສັກກໍຈົກສາມຄົນເໝືອນກັນນະຄະ. ມື້ນີ້ບໍ່ຮູ້ວ່າຊິໄດ້ຢາງເທົ່າໃດທຸກຄົນເອີຍ ແຕ່ວ່າກໍໜ້າຈະໄຄໆກວ່າກັນມາໄດ້ໜ້ອຍໜຶ່ງເນາະ ເພາະວ່າວີກນີ້ກະຢາງກະລາດ ຝົນລາດປະມານສອງມີດທຸກຄົນເນາະ ຝົນລາດສອງມີດ. ແຕ່ວ່າມື້ທີ່ຝົນລາດຮູ້ສຶກວ່າຢາງອອກທຸກຄົນ ແຕ່ວ່າມື້ທີ່ຝົນບໍ່ລາດຮູ້ສຶກວ່າຢາງກະທຳມະດາເນາະ. ໃຜກະຖືກແບບຝົນລາດໝົດທຸກຄົນ ວີກນີ້ນະ ແຕ່ວ່າພວກມີນາຖືກລາດມາສອງມີດລະ. ດຽວມາເບິ່ງກັນເນາະທຸກຄົນວ່າວີກນີ້ເຮົາຊິໄດ້ເທົ່າໃດ. ບໍ່ໄດ້ຖ່າຍຈົກຢາງໃຫ້ທຸກຄົນເບິ່ງຫຼາຍງວດລະ. ຢາງກະ ແຕ່ວ່າມັນກໍໂອເຄຢູ່ທຸກຄົນເນາະ ເພາະວ່າມັນໜ້າຝົນເນາະ ມັນກໍໜ້າຈະໄຄກວ່າຕອນແລ້ງໆແດ່ ແລ້ວກໍໜ້າຈະຈົກງ່າຍກວ່າເນາະ ເພາະວ່າຈົກວີກແຕ່ຕອນໃຫ້ທຸກຄົນເບິ່ງຕອນນັ້ນຄືແບບຈົກຍາກໆທຸກຄົນເນາະ ຈົກເທື່ອໃດຈົນແບບມືຈົນວ່າຊິຫັກນະ. ແລ້ວເທື່ອນີ້ກໍໜ້າຈະງ່າຍ ເພາະວ່າມັນຖືກນ້ຳຖືກຝົນຕະຫຼອດເນາະ ມັນກໍອາດຈະແບບເປັນຈົກໆງ່າຍ ເພາະວ່າຢາງມັນແບບບໍ່ຕິດໂປະຫັ້ນນະເດ້ ປະມານນີ້ທຸກຄົນ. ໄຄທຸກຄົນເນາະ ຢາງຍັງແບບໄຄ ແບບວ່າຢາງຍັງພໍໄດ້ຈົກແດ່. ວີກມື້ກີ້ຄືແບບຫຼຽວເບິ່ງຢາງແຕ່ແບບຢູ່ກົ້ນພຸ້ນນະທຸກຄົນ ບໍ່ເຫັນຢາງເລີຍ. ແຖວນີ້ກໍໄຄແບບ ຍັງແບບຂຶ້ນມາທາງກາງ ຂຶ້ນມາຫຍັງແດງຊີ້ນະ. ຕອນນັ້ນແບບຫຼຽວເບິ່ງກໍບໍ່ເຫັນຮອດຂີ້ຢາງທຸກຄົນນະ ລິບຢູ່ກອງພຸ້ນ. ບາງໂຕແບບຂຶ້ນໄປເທິງພຸ້ນແຮງຮ້າຍທຸກຄົນ ຂຶ້ນໄປເທິງພຸ້ນເຫັນບໍ່ ຂຶ້ນໄປເທິງພຸ້ນກໍຄືແບບໄດ້ແຕ່ສ່ຳນີ້ນະ ຂຶ້ນໄປເທິງພຸ້ນໄດ້ແຕ່ສ່ຳນີ້ ກ້ອນໜຶ່ງຫັ້ນນະ ໄດ້ແຕ່ແບບໜ້ອຍດຽວຫັ້ນນະ ໄດ້ແຕ່ພໍແບບຕິດໂປະທຸກຄົນເນາະ. ມາວີກນີ້ກໍຍັງໄຄແບບຍັງຂຶ້ນກາງເລີຍ ເພາະວ່າຝົນຕົກຕະຫຼອດ ມັນໄດ້ກິນນ້ຳໄດ້ນັ້ນຕະຫຼອດທຸກຄົນເນາະ. ແຕ່ວ່າບໍ່ໄດ້ກຣີດຕອນເຊົ້າເລີຍທຸກຄົນ ວີກນີ້ນະ ໄດ້ກຣີດແບບຕອນສວຍເນາະ ຕອນສວຍແລ້ວກໍຕອນແລງຊີ້ນະ ເພາະວ່າຝົນມັນຕົກຕະຫຼອດ. ທຸກຄົນມາເບິ່ງແມ່ ມື້ວານນີ້ຫັ້ນນະ ກຸ່ມກຣີດຢາງແທ້ວ່າຝົນຕົກເນາະທຸກຄົນເນາະ ຢ້ານຝົນແທ້ວ່າ ບັດມາມື້ນີ້ຫັ້ນນະ ບໍ່ມີຝົນຈັກໜ້ອຍເລີຍ. ຕອນເຊົ້ານີ້ນະ ແບບຮູ້ສຶກວ່າບັນຍາກາດດີທຸກຄົນ ມີນານອນຢູ່ໃນເຕັນ ຮູ້ສຶກເຢັນໆເນາະ ຮູ້ສຶກວ່າເຢັນ. ຖ້າວ່າກຣີດຢາງໜ້າຈະອອກ ແຕ່ວ່າເປັນມື້ທີ່ຈົກຂີ້ຢາງທຸກຄົນເນາະ. ມື້ອື່ນມີນາວ່າ ຄັນວ່າມື້ນີ້ບໍ່ຕົກ ມື້ອື່ນຝົນໜ້າຈະລິນໝົດມື້ ຄືແຕ່ລະມື້ມາແຫຼະ ບ່າມື້ໜຶ່ງແລ້ວກໍຕົກແຮງອີກຈັ່ງຊີ້ນະທຸກຄົນ. ໄປ ດຽວໄປຈົກກ່ອນ ຕອນນີ້ນ້ອງເພິ່ນຈົກໄວ້ຖ້າລະ ໄດ້ 5 ໂມງປາຍລະທຸກຄົນ ເພາະວ່ານ້ອງເພິ່ນກໍມາ ບອກນ້ອງເພິ່ນມາຊ່ອຍກ່ອນເນາະ ແລ້ວກໍນ້ອງເພິ່ນກໍໜ້າຈະໄດ້ແບບໄປຈົກຂອງນ້ອງເພິ່ນຢູ່ພຸ້ນທຸກຄົນເນາະ ຢູ່ສວນພຸ້ນ. ກໍເລີຍວ່າບອກນ້ອງມາຊ່ອຍກ່ອນ ມາຈ້າງກ່ອນ ເພາະພວກມີນາກໍບໍ່ມີຄົນທຸກຄົນ ແລ້ວເຂົາເຈົ້າກໍຈົກຂອງເຂົາເຈົ້າໝົດຈັ່ງຊີ້ນະ. ໄປ ດຽວຂໍໂຕໄປຈົກຢາງກ່ອນທຸກຄົນ ແລ້ວດຽວມາເບິ່ງກັນເນາະ. ຈົກໄດ້ເຄິ່ງໜຶ່ງແລ້ວນະຄະທຸກຄົນເອີຍ. ຈົກມານີ້ເກືອບຊົ່ວໂມງແລ້ວທຸກຄົນ ເກືອບຊົ່ວໂມງລະ. ອໍ ເຈັບຫຼັງທຸກຄົນ ຈົກບໍ່ຍາກເລີຍ ແຕ່ວ່າແບບພວກມີນາຫາກະຢອດຢາງຫວ່າງປະມານ 2-3 ທຸ່ມທຸກຄົນເນາະ ປະມານ 3-4 ທຸ່ມຕອນທ່ຽງຄືນມື້ຄືນນີ້ນະ. ໂດຍແບບຢາງກໍແບບຄ່ອນຂ້າງຈະແບບບໍ່ຄ່ອຍຢາກແຂງປານໃດທຸກຄົນເນາະ ຍັງແບບຈັບແນບໆແນບໆຢູ່. ວ່າກຣີດແລ້ວກໍປະມານ 6 ໂມງທຸກຄົນເນາະ ຢອດກຣີດແລ້ວ 6 ໂມງແລງ 1 ທຸ່ມ 2 ທຸ່ມ 3 ທຸ່ມ 4 ທຸ່ມ ຢອດ. ດຽວຈະເຂົ້າໄປຢອດຊ່ວຍແມ່ຄູນອີກ. ເອົາບໍ່ ເອົາ ເອົາເລີຍ. ໃນບາດນີ້ທຸກຄົນ ເຂົ້າໄປຊ່ວຍແມ່ຄູນມາ ແລ້ວກະມາກຣີດຢາງທາງເທິງລົງມາເນາະ ຮອດປະມານ 3 ໂມງ ບ່າຍ 3 ອອກໄປກິນເຂົ້າ ອອກໄປກິນເຂົ້າມາ ກັບເຂົ້າມາປະມານ 4 ໂມງ 4 ໂມງແລງນັ້ນແຫຼະ 4 ໂມງປາຍແຫຼະ. ມາກີ້ທາງລຸ່ມນີ້ ນີ້ຍັງປະມານ 10 ແຖວ 11 ແຖວ 10 ແຖວ 11 ແຖວ. ແລ້ວກີ້ແລ້ວ 6 ໂມງປຸບ ຂຶ້ນໄປຍອດເທິງພຸ້ນ ຍອດເທິງພຸ້ນແລ້ວປະມານທຸ່ມ 2 ທຸ່ມນີ້ແຫຼະ. ແລ້ວກໍອອກໄປເຮັດຢູ່ເຮັດກິນທຸກຄົນ ແລ້ວກໍຖ້າມາຍອດນີ້ເລີຍ ຊົ່ວຊິໄດ້ນອນເນາະ. ເອົາເລື່ອງຂະໜາດ ຢາກນອນ ນອນບໍ່ອີ່ມ. ຮູ້ສຶກວ່າຢາງໄຄຢູ່ເດ້ເນາະ ໄຄບໍ່ກອບຢາງ. ແມ່ນນະ ໄຄກໍຄືກີ້ຫຼາຍເນາະ. ວິກມື້ກີ້ນີ້ແບບໝົດສວນໄດ໋ ສ່ຳນີ້ແຫຼະ ໝົດສວນທຸກຄົນເລີຍ. ໝົດສວນ ເອົາລົງມາເບິ່ງຫັ້ນນະ ເອົາອີ່ເຍາະໜ້ອຍດຽວ ແບບເຫຼືອເກີນ. ປີນີ້ຖືວ່າໄຄເລີຍທຸກຄົນ ອັນນີ້ຈົກລຸ່ມນີ້ຂຶ້ນໄປ ໜ້າຈະຈົກລຸ່ມຂຶ້ນໄປເທິງຄືເກົ່າເລີຍທຸກຄົນ. ມື້ວານນີ້ຄິດວ່າຊິໄດ້ຈົກຂາຍ ຊິໄດ້ເອົາອອກ ກໍຍັງບໍ່ໄດ້ເອົາອອກທຸກຄົນເນາະ. ພໍດີຟ້າເປັນໃຈ ຟ້າເປີດໃຫ້ກີ້ຢາງ ຄັກຂະໜາດ. ໄດ້ແລ້ວເນາະ ນີ້ຈັກສາມສີ່ເປົາເນາະ ສາມເປົາ ສີ່ເປົາ ປະມານສາມສີ່ເປົາ. ງວດເມື່ອກີ້ໄດ້ຫຼາຍກວ່ານີ້ໜ້ອຍໜຶ່ງ. ງວດເມື່ອກີ້ນີ້ນະ ໄດ້ຫ້າເປົາກໍບໍ່ຢາກເຕັມສຳລັບທຸກຄົນ ເມື່ອກີ້ນີ້ນະ ວິກເມື່ອກີ້ນະ ຂີ້ຫຼາຍ ຂີ້ຫຼາຍ. ມາວິກນີ້ຖືວ່າໄຄເດ້ ຂະໜາດວິກເມື່ອກີ້ນີ້ກີດໝົດ ກີດໝົດເດ້ທຸກຄົນເນາະ ໄດ້ໝົດ ກີດໄດ້ໝົດ ກີດໄດ້ໝົດເດ້. ແຕ່ມາວັນນີ້ຂະໜາດວ່າແບບຝົນລາດແດ່ ແລ້ວກໍແບບກີດຕອນສວຍໄດ້ ກີດແບບບາງເທື່ອກໍກີດເຄິ່ງໜຶ່ງຊີ້ນະທຸກຄົນ ເພາະວ່າເຮົາກີດເຄິ່ງໜຶ່ງແລ້ວແບບຖ້າຢາງເຊົາຍ້ອຍທຸກຄົນເນາະ. ຄັນຖ້າວ່າກີດໝົດນີ້ຝົນມານີ້ເອົາບໍ່ລອດທຸກຄົນ. ກີດປະມານຮອດເທິງຫັ້ນແຫຼະ ເຄິ່ງໜຶ່ງນີ້ ປະມານ 10 ປາຍແຖວເນາະ ແລ້ວກະນັ່ງຖ້າຢອດ ຫັ້ນນີ້ຖ້າຢອດ ພໍດີເຂົ້າມາຢອດທຸກຄົນ. ບາງມື້ກໍຍັງແບບຝົນຍັງໄລ່ຫຼັງນະ ກໍຍັງງົມຢອດເນາະ ທາງເທິງຫັ້ນກໍຝົນໄລ່ຫຼັງ ກໍກຸມຢອດທຸກຄົນ ແບບໂຕເຂົ້າໂປະນີ້ບໍ່ເຂົ້າໂຕນີ້ ຄວາມຢາກໄດ້ຢາງທຸກຄົນເອີຍ. ມື້ນັ້ນຫັ້ນນະ ພາກັນໄປນັ່ງຢູ່ນອກ ປະມານ ກີດອອກໄປປະມານຊົ່ວໂມງໜຶ່ງ 2 ຊົ່ວໂມງເລີຍທຸກຄົນ ຖ້າຢອດເນາະ ເທິງໆຫັ້ນນະ. ຕັນໆກໍອອກໄປອັນນັ້ນແດ່ ອອກໄປທາງນອກແດ່ ມີນາກໍເຮັດກິນຖ້າຢອດວ່າ ໂອ້ຍ ຈັກໜ້ອຍຊິເຂົ້າໄປຢອດຊີ້ນະ ປະມານ 7 ໂມງ ປະມານທຸ່ມໜຶ່ງຊີ້ເນາະ. ເຮັດກິນແລ້ວ ແລ້ວວ່າ ປ້າ ຟ້າຄືມືດມາແທ້ ແລ້ວວ່າຂີ່ລົດມາຮອດສວນ ຝົນມາບາດດຽວ ຊາລົງບັກແຮງ ຢອດໄດ້ປະມານຍັງບໍ່ຮອດແຖວເທື່ອທຸກຄົນເອີຍ. ມີນາຈະແບບຈົນກັ້ນໃຈ ເປັນຕາຢາກໄຫ້ຂະໜາດ ຮູ້ສຶກວ່າມື້ນັ້ນຢາງອອກອີກ ເພາະວ່າຟ້າວຢອດໜີຝົນທຸກຄົນເນາະ. ຈະແບບວ່າ ປ້າ ຈະແບບມາກຸມກີດເອົາແທ້ວ່າ ຕາກແດດຕາກຝົນ ກີດບັກເມື່ອຍໆທຸກຄົນ. ສຸດທ້າຍຝົນລາດ ຝົນຕົກມາລາດແປັບໜຶ່ງທຸກຄົນເນາະ ປະມານ ຝົນຕົກປະມານ 10 ນາທີນີ້ບໍທຸກຄົນ ເຊົາຫັ້ນນະ. ພໍແບບຕົກມາລາດຢາງແລ້ວກໍເຊົາຈັ່ງຊີ້ນະ ແບບຕາເຫຼືອໃຈຂະໜາດ. ຂອງແມ່ຄູນກໍແບບລາດໝົດສວນເລີຍມື້ນັ້ນຫັ້ນນະ ແມ່ຄູນກີດໝົດສວນເນາະ ຂະໜາດພວກມີນາກີດເຄິ່ງໜຶ່ງ ແຕ່ກໍກຸມຢອດທຸກຄົນເນາະ ເພາະວ່າມັນກໍຍັງໄດ້ຢູ່ ກຸມຫາຍນຳກົດພຸ້ນນະ ຂຶ້ນໄປເທິງພຸ້ນ ໄປກຸມຢອດຫັ້ນນະ ຄວາມຢາກໄດ້ຢາງຫັ້ນນະທຸກຄົນເອີຍ. ຢອດກຸມເອີຍ ໄປ ດຽວຂຶ້ນໄປຈົກເທິງພຸ້ນຕໍ່ທຸກຄົນເນາະ. ສະເອົາໂຄມມາຫຍັງມາ ແຕ່ກະບໍ່ໄດ້ໃສ່ທຸກຄົນ ເພາະວ່າຍາມນີ້ມັນແຈ້ງໄວເນາະ 5 ໂມງເຊົ້າກໍແຈ້ງລະຊີ້ນະ ປັກແຈ້ງລະ. 6 ໂມງຄືວ່າຈ້າ ຄືວ່າສວຍແທ້ສວຍວາເລີຍທຸກຄົນ. ໄປ ດຽວມີນາຂຶ້ນໄປກັນຕໍ່. ເສື້ອຫຼັງມີນາທຸກຄົນ ປຽກໝົດ ໃຫ້ນ້ອງເພິ່ນຖອກໃຫ້ ເມື່ອກີ້ມີນາເອົາລົງບໍ່ໄຫວ ເອົາທາງນີ້ລົງ ເອົາທາງເປ້ລົງ ກໍປຽກດີຄັບ ລໍອະໄລ. ໄປ ຂຶ້ນໄປທາງເທິງ ດຽວຈົກໄປແລ້ວ ດຽວມາກິນນ້ຳພັກຜ່ອນໜ້ອຍໜຶ່ງແລ້ວກະ ເຮົາຈະຂຶ້ນໄປພຸ້ນຕໍ່ທຸກຄົນເນາະ. ໂອ້ ຢາງກໍບໍ່ຄ່ອຍເໝັນທຸກຄົນ ເພາະວ່າຝົນຖືກຕະຫຼອດ ມີຝົນມີຫຍັງຕະຫຼອດຈັ່ງຊີ້ນະ. ໂອ້ຍ ອັນນີ້ຖົງມືເດີ ໂອ້ຍ ເຈັບໆໆຢູ່. ຮູ້ສຶກມື້ນີ້ອາກາດດີທຸກຄົນ ອາກາດເຢັນ ຄັນກຣີດຢາງ ຢາງໜ້າຈະອອກ ແຕ່ວ່າເຮົາໝົດສິດແລ້ວເນາະ ເຮົາໄດ້ຈົກ ກໍໄດ້ເຂົ້າລອບອີກ ເພາະວ່າເຮົາມື້ວານນີ້ກຣີດໝົດສວນລິບເລີຍ. ໜ້າຈະມື້ອື່ນໜ້າຈະໄດ້ກຣີດທຸກຄົນ ຄັນຝົນບໍ່ຕົກ ຄັນຝົນຕົກກໍກຣີດຕອນແລງ. ແຕ່ວ່າເບິ່ງຊົງຄືຢູ່ທຸກຄົນ ຝົນໜ້າຈະມາຢູ່ເດ້ມື້ນີ້ ແຕ່ວ່າໜ້າຈະແບບມາເອົາສວຍໜ້ອຍໜຶ່ງເນາະ ເພາະວ່າຮູ້ສຶກວ່າ 6 ໂມງປາຍລະ ຟ້າຍັງບໍ່ຄ່ອຍຢາກແຈ້ງປານໃດ ຍັງແບບຄຶ້ມໆຢູ່. ນີ້ໄດ້ເຄິ່ງໜຶ່ງແລ້ວນີ້ ແລ້ວກໍຈົກຂຶ້ນໄປເທິງພຸ້ນທຸກຄົນເນາະ ເທິງພຸ້ນໜ້າຈະໄດ້ຢູ່ປະມານສອງສາມເປົາທຸກຄົນ. ໄປຫາເກາະເພິ່ນໄດ້ລົງມາພີ້ເດ້. ມື້ນີ້ບໍ່ຮູ້ຊິໄດ້ຈັກເປົາເນາະທຸກຄົນເນາະ ວິກເມື່ອກີ້ໄດ້ຫ້າເປົາບໍ່ຢາກເຕັມ ມາລຸ້ນກັນເດີທຸກຄົນເດີ. ໄປ ດຽວມີນາຈົກຂຶ້ນໄປເທິງພຸ້ນກ່ອນ ແລ້ວ ກໍດຽວໄປເບິ່ງຂີ້ຢາງຢູ່ເທິງທຸກຄົນວ່າໄຄກວ່າວິກເມື່ອກີ້ຫຼືບໍ່ເນາະ ເພາະວ່າວິກເມື່ອກີ້ນີ້ແບບແອັບໆ ແຫ້ວໆ ໜ້ອຍດຽວ. ໄປ ພ້ອມສັກກັນ ໜ້າຈະໃກ້ຈົກແລ້ວລະເບິ່ງນີ້ ເພາະວ່າສອງສາມຄົນທຸກຄົນ ມີແຕ່ຜູ້ເຮັດວຽກໄວໆ. ໄປ ດຽວຍ່າຈົກຂ້າງນີ້ໄປຊະ ດຽວຈົກຢາງກ່ອນເດີທຸກຄົນ. ໄປ ທຸກຄົນ ຈົກມາໄດ້ຮອດພຸ້ນລະ ເທິງນີ້ລະ ແຄ່ນີ້. ດຽວຊິເອົານີ້ລົງໄປໄວ້ ແລ້ວກໍດຽວຊິລົງໄປພັກຜ່ອນ ແລ້ວກະຈັ່ງຂຶ້ນມາຈົກອີກໃໝ່ທຸກຄົນເນາະ. ພັກຜ່ອນກິນນ້ຳກ່ອນ ຮູ້ສຶກຫິວນ້ຳກ່ອນ. ໄປ ປະ ໜັກທຸກຄົນເອີຍ ໜັກຂະໜາດປະ. ໄປ ນີ້ທຸກຄົນ ເມື່ອຍນຳອັນນີ້ແຫຼະ ເມື່ອຍນຳເປຂຶ້ນເປລົງນີ້ນະ. ຈົກກໍບໍ່ເມື່ອຍແຮງເນາະ ເມື່ອຍແທ້ວ່າມັນເປັນພູນະ ຫຼາຍຢ່າງຄືຍ່າງລົງໄປມັນກໍໄປຫຍຸ້ມຕີນໄວ້ເລີຍ. ປະມານ 10 ປາຍໂລຢູ່ຫຼັງນີ້. ຮອດບໍ່? ຮະ? ຮອດຢູ່. ຮອດແທ້ ບັກໜັກ. ອໍ ໜັກວ່ະ ຄືຫາຍໃຈບໍ່ທົ່ວທ້ອງ. ໜ້າໃສ່ຕົວນີ້ງັດ ເພາະວ່າມັນກະຈົກບໍ່ໄດ້ຍາກທຸກຄົນ ແຕ່ວ່າແບບມືມັນຫງາຍຂ້າງລົງ ມັນເຈັບນະ. ປ່ຽນແຂນກັນ ລອຍແຂນ. ໄປເທື່ອລະທຸກຄົນ ອີກປະມານເຄິ່ງຊົ່ວໂມງແລ້ວບໍ່? ຊົ່ວໂມງໜຶ່ງນີ້ແຫຼະ. ອີກຊົ່ວໂມງໜຶ່ງຫວາ? ນີ້ຫາຈົກກໍຊົ່ວໂມງດຽວນີ້ ເນາະ. ກົ້ມລົງບໍ່ໄດ້ ນ້ຳມັນທ້ອງກະດ້າງກວ່າ. ກັອບ ກັອບ ເອົາແນ່ ກັອບ ເອົາແນ່. ບໍ່ຕ້ອງເອົາທາງຊ້າຍມັນທອກ ມັນເປື້ອນເວລາເປ. ຕ້ອງເອົາທາງຊ້າຍລົງ ມັນທອກ ເອົາທາງນີ້ໄປໃສ່. ອ່ະ ໄປເນາະ ມາ ດຽວຈົກກັນ ໃສ່ຖົງມືທັງສອງຊ້ອນທຸກຄົນ. ໄປແລ້ວກໍຍັງຂາດ ສຸດແລ້ວຫັ້ນນະ ໃສ່ຖົງມືທັງສອງສາມຊ້ອນກໍຍັງຂາດໄດ໋ ມັນຢາງຈົກຍາກຫັ້ນນະ. ໄປຍັງສາມສີ່ ໂອ້ ກໍຊິບໍ່ກາຍບໍ່ ເພາະມັນຊ້ຳງວດແລ້ວແລ້ວພວກນີ້ນະ. ຊ້ຳ ເນາະ ງວດແລ້ວຢາງກໍປະມານນີ້ແຫຼະ ໄດ້ຫ້າເປົາ ຫ້າເປົາບໍ່ຢາກເຕັມປານໃດ. ແມ່ນລະ. ກໍແມ່ນລະບໍ່ ຫ້າເປົາບໍ່ເຕັມ ເມື່ອກີ້ນະ ໄດ້ຢາງ 277 ໂລທຸກຄົນ ຖ້າຫົວຂະໜາດ ຢາງເປັນພັນ ເພາະວ່າຢາງມັນບໍ່ອອກແຮງ ມັນແລ້ງແດ່ ແລ້ວກໍມັນຈັກບໍ່ຮູ້ເປັນນຳຫຍັງແດ່ ປຸຍ ຢາງຂາດສານອາຫານນັ້ນເນາະ ເບິ່ງໃບເບິ່ງຫຍັງນີ້. ໄປພັກຜ່ອນກິນນ້ຳຈັກໜ້ອຍທຸກຄົນ ແລ້ວກໍດຽວອອກໄປຈົກກັນຕໍ່ກັນ. ເບິ່ງຖົງມື ຖົງມືແດງໝົດເລີຍພຸ້ນນະ. ຮຽບຮ້ອຍແລ້ວທຸກຄົນ ເມື່ອຍຂະໜາດ. ອູ້ ຮູ້ສຶກສິວຂຶ້ນຫຼາຍຂະໜາດເລີຍ ເປັນອະໄລເນາະ? ເມື່ອຍແຮງທຸກຄົນເອີຍ. ຈົກແລ້ວ ຫາກະແລ້ວ ເມື່ອກີ້ແລ້ວກະມານັ່ງເຊົານີ້ເນາະ ນ້ອງເພິ່ນກໍອອກເມືອລະ ຍັງແຕ່ແມ່ນາງຕົ້ນຕານ. ພໍ່ສົມສັກຍັງພາໄປຂາຍເທື່ອບໍ່ເພິ່ນ ອີ່ພໍ່ນະ ກິນເຂົ້າຫວາ? ມັນອອກມາ ຫວາ? ຈົກແລ້ວແລ້ວມັນອອກມາຂາຍ. ໂອ້ ໜ້າຈະອອກເຂົ້າທາງບ້ານໆທຸກຄົນເນາະ ເພາະວ່າມາຂາຍຢູ່ນີ້ ຂາຍຢູ່ໂຕເກົ່າທີ່ເຂົາເຈົ້າຊື້ຕະຫຼອດທຸກຄົນເນາະ ຢູ່ໃກ້ໆແຫຼະ ໜ້າຈະບໍ່ໄດ້ໄປຂາຍໂຮງງານລະ ເພາະວ່າເມື່ອກີ້ແບບຕາມຂາຍໂຮງງານກໍໄກຢູ່ ແຕ່ວ່າບັດນີ້ ຂາປະຈຳເຂົາເຈົ້າມາຂາຍ ມາຊື້ຢູ່ຫັ້ນ ແລ້ວກໍຮັບຊື້ຫັ້ນ ກໍໄປຂາຍຢູ່ຫັ້ນເລີຍ ຈະໄປ ເຂົາເຈົ້າບໍ່ໄດ້ແກ່ໄປໄກເດ້. ຢາງບໍ່ຢາກອັນນັ້ນດີທຸກຄົນ ຢາງຕິດກັນແຮງເນາະ ຕິດກັນເອົາແທ້ຫວາ ເພິ່ນຈັບຍັດໃສ່ເລີຍບໍ່ໄດ້ຫວາ ເປັນກ້ອນຫັ້ນເລີຍນະ ຍັດຍາກເນາະ. ຕ້ອງມີຜູ້ໜຶ່ງຈີກເພີ່ມ ຢາງຄືຍາກ ວ່າ ເບິ່ງມັນກໍຊິຍັດໄດ້ ຊິມາດີມາດຶງອອກ. ພັກຜ່ອນໜ້ອຍໜຶ່ງກ່ອນ. ຮ້ອນແທ້ທຸກຄົນ ຂະໜາດແດດເລີ່ມສ່ອງມານີ້ລະ. ໂອ້ ຈະຊິຈົກແລ້ວເນາະທຸກຄົນເນາະ ຄັນວ່າບໍ່ຈ້າງຄົນມາຜູ້ໜຶ່ງນີ້ຍັງບໍ່ແລ້ວເທື່ອຊ້ຳ ສ່ຳນີ້ນະ. ເມື່ອຍແຮງທຸກຄົນ ເຮົາຕ້ອງໄດ້ຈ້າງເນາະ ບໍ່ແມ່ນວ່າ ໂອ້ຍ ຢາງໜ້ອຍແລ້ວຄືວ່າຢາກຈ້າງຄົນອີ່ຫຍັງຊີ້ ບໍ່ແມ່ນເດ້ທຸກຄົນ. ມັນຢາງເຮົາໜ້ອຍຢູ່ ແຕ່ວ່າເຮົາພື້ນທີ່ມັນຫຼາຍ ເຮົາຕ້ອງໄດ້ຍ່າງດຸຫັ້ນນະ ຍ່າງດຸ ແລ້ວກະຂຶ້ນເທິງອີກພຸ້ນນະທຸກຄົນ. ມີນາກະແບບບໍ່ໄດ້ເປເດ້ ມີນາເປຂຶ້ນເປລົງ ມັນກະຊິອັນນັ້ນຊີ້ນະທຸກຄົນ ເຈັບ ມັກເຈັບທ້ອງເຈັບເອີຍເນາະ. ສ່ວນເຮົາຊິເປຍ່າງຂຶ້ນຍ່າງລົງກະຊ້າອີກຊີ້ນະ ສ່ວນມີນາຊິຍ່າງລົງຊິຍ່າງຂຶ້ນກະຈົກໄດ້ເປັນແຖວລະຫັ້ນນະ. ມີນາກະເລີຍວ່າຈົກຢູ່ເທິງພຸ້ນ ແລ້ວກະໃຫ້ຕົ້ນຕານກັບນ້ອງເພິ່ນແບກຊີ້ເນາະ. ຄັນຊິມາຈົກສອງຄົນນີ້ ອູ້ ໜ້າຈະຮອດເທິງພຸ້ນ ແຕ່ຍັງບໍ່ທັນໄດ້ແລ້ວເທົ່ານີ້ນະ. ຄັນວ່າໜ້າຈະກາຍກາງໄປຫັ້ນເນາະ ເປອີກເທື່ອລະສອງແຖວ ສອງແຖວຊີ້ເນາະ ຄົນເນາະ ສ່ຳກຣີດຢາງເລີຍ ປະມານ 3 ຊົ່ວໂມງພຸ້ນແຫຼະ. ອັນນີ້ຈົກຕອນປະມານ 5 ໂມງປາຍເນາະ ນ້ອງເພິ່ນມາແລ້ວກໍຈົກເລີຍ. ຕອນນີ້ 7 ໂມງປາຍແລ້ວແມ່ນບໍ່? ປາຍຢູ່ເຄິ່ງ ປະມານ 2 ຊົ່ວໂມງທຸກຄົນເນາະ 2 ຊົ່ວໂມງ 2 ຊົ່ວໂມງປາຍໜ້ອຍໜຶ່ງ. ມີແຕ່ຍັດຖ້າເນາະ ຍັດຖ້າພໍ່ສົມສັກມາ ສົມສັກໄປຂາຍຂອງພໍ່ສົມສັກ ແລ້ວກໍມາແກ່ຂອງເຮົານີ້ໄປ ເພາະວ່າມື້ນີ້ເຮົາຈົກແລ້ວໄວທຸກຄົນ ເພາະວ່າເຮົາລຸກຈົກແຕ່ເຊົ້າເນາະ. ແລ້ວຢາງມັນກໍແບບບໍ່ໄດ້ຈົກຍາກແຮງເນາະ ແຕ່ວ່າກໍຕິດມືຕຶ້ງໆຢູ່ທຸກຄົນ ເບິ່ງ ຕິດມືຂະໜາດໃດ. ໂອ້ ແຕ່ວ່າຢາງໜ້າຝົນນີ້ຂາວງາມທຸກຄົນ ບໍ່ຄືຍາມມັນເນາະ ຍາມໜ້າແລ້ງ ຍາມອັນນັ້ນເນາະ. ແລ້ວກໍຢາງກໍບໍ່ຄ່ອຍເໝັນແຮງເພິ່ນເນາະ ຍາມໜາວແມ່ນເນາະ ຢາງເໝັນເນາະ ຍາມໜາວກັບຍາມແລ້ງໆກໍເໝັນຄືກັນ ແຕ່ແບບເໝັນແບບເນົ່າໆທຸກຄົນ. ຍາມຝົນນີ້ກໍຢາງງາມອີກ ເພາະວ່າຝົນຕົກລ້າງຕະຫຼອດ ແລ້ວກໍຢາງກໍບໍ່ໄດ້ກຣີດ ຝົນລາດຕະຫຼອດຢູ່ ບໍ່ໄດ້ກຣີດ. ຈື່ວ່າອັນວິກນີ້ເຮົາແທບບໍ່ໄດ້ກຣີດຕອນເຊົ້າເລີຍເນາະ ກຣີດແຕ່ຕອນສວຍມາເລີຍທຸກຄົນ ເພາະວ່າຝົນເລີ່ມມາແຮງຂະໜາດ ຝົນເລີ່ມມາແຮງກໍແບບໄດ້ກຣີດຕອນສວຍ ບໍ່ກໍໄດ້ກຣີດຕອນແລງຊີ້ນະ. ຕອນເຊົ້ານີ້ບໍ່ມີໂອກາດໄດ້ກຣີດເລີຍ ຕອນເຊົ້າຫາກະມື້ສອງສາມມື້ຫຼັງຫັ້ນ ແລ້ວກໍມາມື້ນີ້ນີ້ຝົນບໍ່ຕົກຫັ້ນນະ ກະນັ້ນລະແບບຕົກຕະຫຼອດເລີຍ ຕົກເປັນຊາໆເລີຍ. ວານນີ້ກໍຕົກຕັ້ງແຕ່ຕອນ 1 ໂມງ 2 ໂມງ ຈົນວ່າຮອດແຈ້ງ. ມື້ນີ້ແບບປອດຝົນຂະໜາດ ມື້ທີ່ແບບຈົກຢາງ ມື້ທີ່ແບບບໍ່ກຣີດຢາງທຸກຄົນເນາະ. ຈັ່ງແມ່ນຊ່າງເຮັດຂະໜາດ. ໂອ້ຍ ດຽວໃສ່ຖົງມືຂ້ອຍ ດຽວໄປຈົກ ງັດຢາງກ່ອນ ຢາງຕິດກັນໂພດ. ມາ ເປັນເວລາທີ່ມາງັດຢາງໃຫ້ຕົ້ນຕານທຸກຄົນ. ຊ່ວງນີ້ກໍເຄັ່ຍຂະໜາດເລີຍ ຍັງບໍ່ໄດ້ລ້າງໜ້າລ້າງຕາແຕ່ເຊົ້າທຸກຄົນ. ข้าวก็ยังไม่ได้กินเลยนะคะ ເອົາອັນຄືປັງ ເອົາວະ ທຸກຄົນມາລຸ້ນກັນເດີ ທຸກຄົນວ່າຊິໄດ້ປະມານຈັກເປົາ ໄດ້ປະມານຈັກອັນ ຈັກຖົງເນາະ. ຮູ້ສຶກນ້ຳຫຼາຍເລີຍເນາະ ເພາະວ່າມັນຝົນທຸກຄົນ ມັນອົມນ້ຳຢູ່ຫັ້ນນະ ເພາະວ່າຢາງເຮົາແບບ ແມ່ນ ຝົນລາດ ຢາງກໍແບບບໍ່ຢາກແຂງເດ້. ເອີ ຕາຍ ຖົງມືກໍຕິດມືພຸ້ນນະ ໃສ່ຖົງມືກໍບໍ່ສາລະ ມັນຊິຕິດມືໄປ 3 ວັນ 7 ວັນເລີຍນະຄະ. ໂອ້ ຕິດແທ້ຕິດວ່າທຸກຄົນ ວ່າເຮົານີ້ເຮົາພໍເນາະ. ສຽງລົດຄຸນພໍ່ມາແລ້ວ ໜ້າຈະກຳລັງເອົາໄປຂາຍ ຕົ້ນນີ້ກໍໄດ້. ໂອ້ຍ ຕາຍ. ພວກເຮົາເອົາອັນນັ້ນມານັ່ງກໍດີເນາະ ດຶງຊີ້ເນາະ. ຈົກແຕ່ເຊົ້າກໍດີທຸກຄົນ ມັນຈັ່ງແບບບໍ່ແດດຮ້ອນ ຈັ່ງບໍ່ຮ້ອນຫັ້ນນະ ແລ້ວກໍແລ້ວໄວ ເຮົາກໍໄດ້ມີເວລາພັກຜ່ອນອີກເນາະ. ໂອ້ຍ ມັນກັບ ອັນນີ້ຫວາ ຍຸງມັນກໍຫຼາຍ. ໂອ້ ເຮັດຕິດວ່າ ຍັບຍັບ ຍັບ ຕິດຂະໜາດສາມ ທາງນັ້ນກໍເປັນກ່ອນດີ. ເອີ ໃຫຍ່ຕົວນີ້ບໍ່ນີ້ນະເນາະ ເປັນບັກຄືກັນ. ທາງພຸ້ນ. ອັນນີ້ເນາະ ຢາງຈົກພຸ້ນເນາະ ພີ່ນ້ອງ. ອັນນີ້ເອົາຕັ້ງ ນີ້ເອົາຕັ້ງ ເກັບ ຕອນນີ້ລົດພໍ່ສົມສັກມາແລ້ວທຸກຄົນ ມີນາກຳລັງຊິອອກໄປເອົາຖົງຢາງເນາະ ເພາະຖົງຢາງບໍ່ພໍ ກຳລັງຊິອອກໄປເອົາຖົງຢາງ ພໍດີອອກໄປຮອດໜ້າທາງ ພໍດີພໍ່ສົມສັກ ລົດພໍ່ສົມສັກມາ ພໍດີລົດພໍ່ສົມສັກມາ ເລີຍວ່າບໍ່ໄດ້ໄປເອົາຊ້ຳ ໄປແປງລົດດີໆ ທຸກຄົນເນາະ ຍັງເຫຼືອປະມານເປົາປາຍເດ້ທຸກຄົນ ເປົາປາຍ ເປົາປາຍສອງເປົາເນາະ ຂອງພໍ່ສົມສັກໄດ້ 600 ປາຍທຸກຄົນ ບໍ່ຄິດວ່າລາຄາຢາງຊິລົງປານນີ້ທຸກຄົນ ລາຄາຢາງຢູ່ 16,000 ກີບ ລົງຫຼາຍໆ ລົງຕະຫຼອດເລີຍ ລົງ 1,000 ທຸກຄົນເນາະ ລົງ 1,000 ກີບ ໄດ້ 16,000 ຄິດວ່າລາຄາຢາງຊິຂຶ້ນພຸ້ນ ເພາະວ່າມັນຍາມຝົນແລ້ວແບບຄົນບໍ່ໄດ້ກຣີດຢາງຊີ້ນະ ແຕ່ວ່າລາຄາຢາງມັນລົງ ລົງເຫຼືອ 16,000 ເກີນໄປນະທຸກຄົນນະ. ດຽວຍົກຢາງອີ່ຫຍັງຈົບ ຍັດຢາງແລ້ວ ແລ້ວກໍດຽວໄປຂາຍກັນທຸກຄົນເນາະ. ດຽວມາຖ້າເບິ່ງກັນວ່າຊິໄດ້ປະມານຈັກໂລ ແຕ່ວ່າໜ້າຈະໄດ້ປະມານຫົກເຈັດເປົາທຸກຄົນເນາະ ຢູ່ນີ້ເນາະ ແຕ່ບໍ່ຮູ້ວ່າຊິໄດ້ປະມານຈັກໂລ. ໄປຂາຍຢາງມາແລ້ວທຸກຄົນເອີຍ ຫາກະນອນຕື່ນພັກຜ່ອນ ຫາກະຕື່ນທຸກຄົນເນາະ ຫາກະພັກຜ່ອນແລ້ວ. ຕັ້ງແຕ່ມື້ຄືນນີ້ນອນເດິກເລີຍທຸກຄົນ ເພາະວ່າຂາຍຍອດຢາງ ແລ້ວຮູ້ສຶກເພຍເມື່ອຍແຮງ ຮູ້ສຶກຢາກນອນແຮງເລີຍ. ແຕ່ວ່າຊິພາກັນອອກໄປນອກກ່ອນເນາະທຸກຄົນເນາະ. ຢາງມີນາໄດ້ຢູ່ 200 ປາຍ ໄດ້ຢູ່ 400 ປາຍທຸກຄົນ ໄດ້ຢູ່ 422 ໂລເນາະ ໂລໜຶ່ງ 16,000 ກີບ ໄດ້ປະມານ 6 ລ້ານປາຍ. ສ່ວນຂອງແມ່ຄຸນຄືໄດ້ 600 ປາຍທຸກຄົນເນາະ. ທຸກຄົນ ລາຄາຢາງນະ ບໍ່ອື່ນແຖວອື່ນຂຶ້ນໝົດ ແຕ່ວ່າລົງຢູ່ແຄ່ລ່ອງຊານທຸກຄົນເນາະ. ລ່ອງຊານນີ້ຄືແບບລົງແຮງເລີຍ ຈາກແບບ 19 20 ພັນ ໂອ້ຍ ຈາກແບບ 19 20 ພັນ ລົດເຫຼືອລົດມາ ລົດມາ ຈົນເຫຼືອແຕ່ 16,000 ກີບທຸກຄົນເອີຍ. ດຽວຊິອອກໄປຕະຫຼາດກ່ອນທຸກຄົນ ອອກໄປຊື້ຢູ່ຊື້ກິນເນາະ ແລ້ວກໍພາໄທເກີອອກໄປນອກແປັບໜຶ່ງ. ຄລິບນີ້ຂໍຕົວລາໄປກ່ອນເດີ ຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ດຽວຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ. ສະບາຍດີ ບາຍບາຍ.